ງ່າຍໆ ກໍຖືວ່າເຮັດບຸນເຮັດຫຍັງໃຫ້ແລ້ວແລ້ວມື້ນີ້ເນາະ. ໂດຍ ແມ່ນ ເຮັດບຸນນັ້ນໃຫ້ລາວແລ້ວແລ້ວ ແຕ່ວ່າມີແຕ່ເອົາເຄື່ອງຫັ້ນເມືອເຂົາ ຊາວປິ່ນເຮັດແລ້ວ ແລ້ວກະເອົາເຄື່ອງໄປຈູດພ້ອມກັນ ພວກເຂົາເຈົ້າຢູ່ນຳກັນ. ໄປສົ່ງພ້ອມກັນເລີຍ. ໂດຍ ສະແດງວ່າເຈົ້າຍັງຖ້າລາວເຮັດ ໂດຍ ແມ່ນ ສັງຄະທານກ່ອນ. ອີກປະມານຈັກມື້ ລາວລະຈັ່ງໄປຈູດ ເພາະວ່າລາວເຮັດມື້ອື່ນເນາະ. ໂດຍ ນ້ອງກໍຢູ່ມື້ນີ້ ຢູ່ມື້ອື່ນ ມື້ຮືກໍພາດຽວໄປຈູດ. ເອົາໄປຈູດ ເອົາເຄື່ອງໄປຈູດໃຫ້ຜູ້ທີ່ເພິ່ນຫາຍໄປຫັ້ນແຫຼະເນາະ. ໃຫ້ໄປຈູດແບບວ່າເຂົາເຈົ້າຈຶ່ງໄດ້ເອົາເຄື່ອງຫັ້ນນຸ່ງ. ຕາມຄວາມເຊື່ອວ່າຊັ້ນຊະເນາະ ຕາມຮີດຄອງປະເພນີທາງບ້ານ. ຄັນບໍ່ຈູດແລ້ວເພິ່ນນຸ່ງບໍ່ໄດ້. ກໍຊິປະມານນັ້ນ. ກໍນຸ່ງໄດ້ ແຕ່ວ່າເພິ່ນນັ້ນ. ເອົາ ມາ ພີ່ນ້ອງເນາະ ເປີດພາບມາອີກຕອນຊ່ວງແລງໆ ພີ່ນ້ອງເອີຍ. ບໍ່ໄດ້ວ່າແລງແຫຼະ ມືດແຫຼະພີ່ນ້ອງ ມືດຫູມືດຕາເລີຍ 7 ໂມງ ເກືອບ 8 ໂມງແລ້ວພີ່ນ້ອງເອີຍເນາະ. ພໍດີວ່າທາງນ້ອງບັດໄຊກັບທີມງານໄດ້ກັບເຂົ້າມາອີກຕອນ ມາອີກເທື່ອໜຶ່ງພີ່ນ້ອງເນາະ. ດີວ່າມາເບິ່ງກ່ອນ ຫຼັງຈາກທີ່ວ່າເພິ່ນເຮັດພິທີພິສັງແລ້ວເບິດແລ້ວບໍ່ພີ່ນ້ອງເນາະ. ເຮົາກໍຊິມາຖາມເບິ່ງທາງສາວພອນກ່ອນເນາະ. ເອົາ ຈັ່ງໃດກໍທັກທາຍສະບາຍດີເບິດສູ່ຜູ້ສູ່ຄົນ. ອ້າວ ສະບາຍດີ ສະບາຍດີເດີ. ໄປນັ່ງຫຼິ້ນຢູ່ຫັ້ນ ເພາະວ່າຢູ່ນີ້ມັນມືດ. ອໍ ໂດຍ ເອົ້າ ເປັນໄຂ້ບໍ່ນີ້ເອີຍ? ແມ່ນລະ. ໂອ້ຍ ຊັນເດເປັນໄຂ້ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີປ້າລຸງ. ສະບາຍດີ. ເອົາ ຄືຕິດຫົວ? ເປັນໄຂ້. ເປັນໄຂ້ອີກແລ້ວ. ໂອ້ຍເນາະ. ນ້ອງຊັນເດເປັນໄຂ້ ພໍ່ແມ່ພີ່ນ້ອງເອີຍ. ໄປ ນັ່ງໃສ່ກັນ ແລ້ວຮຽບຮ້ອຍແລ້ວບໍ່? ແມ່ນ ພໍແລ້ວ ແລ້ວແຕ່ມີແຕ່ໄປຈູດເຄື່ອງໃຫ້ລາວ ຍັງອີກ 3 ມື້ລະໄປຈູດເຄື່ອງສົ່ງ. ໂອ້ ໄປ ນັ່ງກໍໄດ້ ຍັງຈຸດຈຳເມື່ອຍຢືນໄປ ນັ່ງບ່ອນຜູ້ກໍໄດ້ ແຈ້ງໆກໍໄດ້ ຊັນເດ. ນັ່ງພີ້ກໍໄດ້ບໍ່? ພັກຜ່ອນ ນັ່ງນັ້ນກໍໄດ້. ນັ່ງໂລດ ນັ່ງໃກ້ເຈົ້າຫັ້ນແຫຼະ ຫຍັງນະ. ໂອ້ຍ ຊັນເດເປັນໄຂ້ ເລືອດຫຼືວ່ານ້ຳມາຖືກຕົວ. ພີ່ນ້ອງເອີຍ ຖືວ່າແລ້ວຮຽບຮ້ອຍເນາະ ທຳພິທີ ເພິ່ນເອີ້ນອີ່ຫຍັງເກາະ? ເອີ້ນອັນແບບວ່າເຮັດຄົວສົ່ງໃຫ້ ເອົາເຄື່ອງແບບວ່າພາສາລາວເຮົາຫັ້ນເວົ້າວ່າເຮັດກອງທານ. ສັງຄະທານ ເຮັດບຸນວ່າຊັ້ນຊະ ເວົ້າງ່າຍໆກະເນາະ ເຮັດບຸນໃຫ້ຄົນທີ່ວ່າໄດ້ລ່ວງລັບໄປແລ້ວ ພີ່ນ້ອງເອີຍເນາະ ຄືວ່າຄົນທີ່ຫາຍໄປແລ້ວເນາະ. ເພາະວ່າທາງຄອບຄົວກໍຄືເວົ້າແຫຼະ ພີ່ນ້ອງ ເພິ່ນໝັ້ນໃຈແລ້ວວ່າຈັ່ງໃດກະຄືຊິບໍ່ເຫັນຫັ້ນແຫຼະເນາະ ເປີເຊັນທີ່ຊິລອດກໍໜ້ອຍສຸດຫັ້ນນະ ພີ່ນ້ອງເອີຍ. ເພາະວ່າເຂົາເຈົ້າຢາວໝໍຢາວ ລາວກໍເວົ້າວ່າເຂົາເຈົ້າຫັ້ນເສຍຊີວິດແລ້ວ. ໝໍຢາວເນາະ ເພິ່ນບອກວ່າເສຍຊີວິດເບິດແລ້ວບໍ? ແມ່ນໆ ຜູ້ລາວອັນ ຜູ້ອັນຊື່ລັບຫັ້ນ ລາວເສຍຊີວິດກ່ອນຜົວເຮົານີ້. ໂອ້ ລາວເປັນບວມເດ້. ໂອ້ ຜູ້ອັນຜົວສາວປິ່ນນະເສຍຊີວິດກ່ອນຜົວເຈົ້າອີກ. ໂດຍ. ອັນນີ້ຄືໝໍຢາວເວົ້າ. ໂດຍ ແມ່ນ. ໂອເຄ. ໝໍຢາວຜູ້ມາມື້ວານນີ້ບໍ? ມາຢາວມື້ກີ້. ມື້ກີ້ນີ້ບໍ? ໂດຍ. ພາກັນມາກີ້ນີ້. ໂດຍ. ຜູ້ລາວມານັ້ນຄືອ້າຍອັນຖ່າຍນີ້. ໂອ້ ຕອນເວັນນັ້ນແຫຼະ ຕອນເຊົ້າ. ຜູ້ດຽວ. ລູກກໍບໍ່ສະບາຍຊ້ຳເນາະ. ເພິ່ນຫາກະໄຂ້ບໍ່? ເພິ່ນໄຂ້ຕັ້ງແຕ່ຕອນເຊົ້າ. ໂອ້ ຫາກະໄຂ້ມື້ເຊົ້ານີ້. ໄຂ້ມື້ເຊົ້າ. ດົນເດ້ເນາະ ດົນເດ້. ເພິ່ນໄດ້ໃຫ້ບໍ່? ງ່າຍໆ ກໍຖືວ່າເຮັດບຸນເຮັດຫຍັງໃຫ້ແລ້ວແລ້ວມື້ນີ້ເນາະ. ໂດຍ ແມ່ນ ເຮັດບຸນນັ້ນໃຫ້ລາວແລ້ວແລ້ວ ແຕ່ວ່າມີແຕ່ເອົາເຄື່ອງຫັ້ນເຮືອນເມືອນເຂົາ ສາວປິ່ນເຮັດແລ້ວ ແລ້ວກະເອົາເຄື່ອງໄປຈູດພ້ອມກັນ ພວກເຂົາເຈົ້າຢູ່ນຳກັນ. ໄປສົ່ງພ້ອມກັນເລີຍ. ໂດຍ. ສະແດງວ່າເຈົ້າຍັງຖ້າລາວເຮັດ ໂດຍ ແມ່ນ ສັງຄະທານກ່ອນ. ອີກປະມານຈັກມື້? ຖ້າລາວລະຈັ່ງໄປຈູດ ເພາະວ່າລາວເຮັດມື້ອື່ນເນາະ. ໂດຍ. ນ້ອງກໍຢູ່ມື້ນີ້ ຢູ່ມື້ອື່ນ ມື້ຮືກໍພາດຽວໄປຈູດ. ເອົາໄປຈູດ ເອົາເຄື່ອງໄປຈູດໃຫ້ຜູ້ທີ່ເພິ່ນຫາຍໄປຫັ້ນແຫຼະເນາະ. ໃຫ້ໄປຈູດແບບວ່າເຂົາເຈົ້າຈຶ່ງໄດ້ເອົາເຄື່ອງຫັ້ນນຸ່ງ. ຕາມຄວາມເຊື່ອຊັ້ນຊະເນາະ ຕາມຮີດຄອງປະເພນີທາງບ້ານ. ຄັນບໍ່ຈູດແລ້ວເພິ່ນນຸ່ງບໍ່ໄດ້. ກໍຊິປະມານນັ້ນ. ກໍນຸ່ງໄດ້ ແຕ່ວ່າເພິ່ນແບບເພິ່ນເປັນຜີແລ້ວເພິ່ນແບບເອົານຸ່ງຫັ້ນ ມັນກໍຍັງຢາກ ແບບວ່າເຂົາເຈົ້າຖືແບບເອົາບໍ່ໄດ້ຫັ້ນນະ. ບໍ່ດື້ເດີ ຢູ່ກັບແມ່ເດີ. ເປັນຄົນຮູ້ຂອງແມ່ແລ້ວບາດນີ້. ໂດຍ ໂດຍ. ອັນອີກ 3 ມື້ໄປຈູດນີ້ ໄປຈູດໃຫ້ຢູ່ໃສຊະ? ໄປຈູດຢູ່ອັນທາງໄປອັນເຂົ້າຖ້ຳຫັ້ນແຫຼະ. ນະ ທາງໄປຖ້ຳບໍ່ ຄືວ່າໜ້າຖ້ຳ? ໂດຍ ທາງໄປຖ້ຳ. ທາງໄປຖ້ຳ. ໄປຖ້ຳເຂົ້າຖ້ຳຫັ້ນ ເຂົາເຈົ້າບໍ່ໃຫ້ເຂົ້າ ເພາະວ່າເຮົາເຮັດສົ່ງໃຫ້ລາວ ລາວເປັນລູກເປັນເມຍ ລາວເຂົາເຈົ້າບໍ່ໃຫ້ໄປນະ. ເພາະມີແຕ່ເຮັດຢູ່ນີ້ ເຮັດຢູ່ທາງຊິເຂົ້າໄປ ແຕ່ວ່າເຂົາເຈົ້າບໍ່ໃຫ້ໄປຖ້ຳເລີຍ. ໂອ້ ລູກເມຍກໍໄປບໍ່ໄດ້. ໂດຍ. ຄືເວົ້າງ່າຍໆ ພີ່ນ້ອງເອີຍ ເພິ່ນ ດຽວນີ້ ທາງໄປເນາະ ທາງໄປຖ້ຳ. ໂດຍ. ບໍ່ແມ່ນໜ້າຖ້ຳ ບໍ່ແມ່ນຫຍັງເນາະ. ໂດຍ. ເວົ້າງ່າຍໆ ກໍຄືໄປຈູດບ່ອນທີ່ມັນໃກ້ສຸດເນາະ ໃກ້ສຸດບ່ອນທີ່ເພິ່ນລ່ວງລັບໄປຫັ້ນນະ. ໄປສົ່ງເຄິ່ງທາງຊະເນາະ. ທາງບ່າວແກ້ວນຶກວ່າຊິໄປສົ່ງຮອດຖ້ຳເລີຍຫັ້ນນະ ໄປຈູດຢູ່ໜ້າຖ້ຳເລີຍ. ເພິ່ນເວົ້າວ່າເຮັດຫຍັງໃສ່ຕົວ ຊິໄປຖ້ຳໄປຫຍັງ ພິທີຫຍັງ? ບໍ່ໃຫ້ໄປແລ້ວ. ບໍ່ໄດ້ໄປແລ້ວບໍ່? ໂດຍ. ໂອ້ ພໍໄດ້ຍິນມື້ເຊົ້ານີ້ຄືວ່າຍັງຊິໄປຖ້ຳໄປຫຍັງຫັ້ນນະເນາະ ແຕ່ວ່າບໍ່ໄດ້ໄປແລ້ວເນາະ. ໂດຍ ເພາະວ່າເຂົາເຈົ້າບໍ່ໃຫ້ໄປ. ເພິ່ນຫ້າມແລ້ວ. ກິນເຂົ້າກິນນ້ຳແລ້ວບໍ່ເຈົ້າ? ໂດຍ ກິນແລ້ວ. ກິນໄປຈັ່ງຊັ້ນແຫຼະ. ກິນໄດ້ແຕ່ເຂົ້າກິນນ້ຳແຫຼະເນາະ. ຊິບໍ່ມີແຮງລ້ຽງລູກເລີຍ. ຈ່ອຍລົງ ຈ່ອຍລົງເລີຍ. ໂດຍ. ເລື່ອງ ຄືມື້ນີ້ກໍເປັນທາງເຮືອນສະປິນບັດນີ້ເນາະ. ແມ່ນ. ເຮັດງານເພິ່ນກໍເຮັດ ເພາະວ່າສົ່ງເຄື່ອງອັນນັ້ນແລ້ວ ແລ້ວກໍມີແຕ່ຕັ້ງເຮືອນ ຈັ່ງໃຫ້ ຕັ້ງເຮືອນ ຕັ້ງເຮືອນແບບສານພະພູມນະບໍ່? ແມ່ນ. ງ່າຍກໍເຮັດເຮືອນໃຫ້ຜີໃຫ້ຫຍັງຫັ້ນແຫຼະ ເວົ້າງ່າຍໆ ກໍເປັນແບບບ່ອນໄວ້ກະດູກບໍ່? ບໍ່ ເພິ່ນໄປເອົາກະດູກຫັ້ນບໍ່ໄດ້ແລ້ວນະ ເພາະວ່າມັນບໍ່ມີບ່ອນຊິເຂົ້າໄປ. ເພາະວ່າ ພິທີເຮັດເຮືອນໃຫ້ເພິ່ນຢູ່ຫັ້ນນະ. ໄປເອີ້ນຂວັນໃຫ້ຢູ່ຫັ້ນ. ເຈົ້າຮູ້ວ່າມັນຊິຄຸຍ. ອາເລັກໄປໃສອີກແລ້ວ? ອາເລັກໄປນອນຢູ່ເຮືອນແມ່ເຖົ້າ ເພິ່ນເວົ້າອັນນັ້ນ ເຮົາບໍ່ນອນແລ້ວນຳແມ່ ເຮົາຢ້ານພໍ່. ຢ້ານພໍ່ແລ້ວບັດນີ້. ຊ່າງເວົ້າແທ້ບັດນີ້. ເພິ່ນໄດ້ຍິນໝໍເວົ້າວ່າເສຍຊີວິດລົງແລ້ວຫັ້ນນະ. ແມ່ນ ເພາະວ່າເດັກນ້ອຍເຂົາດີ ແບບວ່າເຮົາບໍ່ເຫັນ ນ ເຂົາເຈົ້າກໍເຫັນ ແບບວ່າລາວຕອນນັ້ນ ພໍ່ລາວໄປກິນທຳມັນເນາະ ລາວນອນຢູ່ໆ ລາວລຸກຂຶ້ນມາວ່າ ເຮົາລະຖາມວ່າໄປໃສ ໄປໄຂຕູ້ໃຫ້ພໍ່ ພໍ່ມາແລ້ວ. ເພິ່ນລະເມີຝັນເຫັນ. ນອນຢູ່ດີໆ ແລ້ວລຸກຂຶ້ນບາດດຽວບໍ? ແມ່ນ ລຸກຂຶ້ນບາດດຽວວ່າຊິໄປໄຂ ໄປເປີດປະຕູໃຫ້ພໍ່ເພິ່ນ ພໍ່ເພິ່ນມາແລ້ວ. ກໍແມ່ນຢູ່ພີ່ນ້ອງເອີຍ ຕອນນີ້ເນາະ ແຕ່ວ່າເດັກນ້ອຍຫັ້ນນະ ເທື່ອພໍ່ເພິ່ນມາບອກແມ່ບອກຫຍັງບໍ່ໄດ້ ກໍເພິ່ນມາບອກລູກນັ້ນນີ້ເນາະ ຄ້າຍໆ ມາບອກມາລາໄປຊັ້ນນະ. ບໍ່ວ່າແຕ່ລູກດອກ ຜູ້ໃຫຍ່ຄືກັນ ຄັນເຂົ້າຄວາມຝັນນະ ສ່ວນຫຼາຍເດ້ ຄົນຕື່ນຂຶ້ນມາປຸດປັດກໍເດ້ ເທື່ອເພິ່ນມາເອີ້ນ ເປີດປະຕູແດ່ວ່າ ປະມານນັ້ນ ກໍມີໄດ໋ບາງຄົນເນາະ ແຕ່ວ່າມັນເຂົ້າຄວາມຝັນເດ້. ໂອເຄ ເພິ່ນກິນຢາກິນຫຍັງແລ້ວບໍ່? ໂດຍ ກິນແລ້ວ. ຍຸງ ຄືໄປຢູ່ເຮືອນຫຼັງນັ້ນກະຍຸງກະຫຼາຍຊ້ຳເນາະ. ແມ່ນ. ຄັນແບບບໍ່ມີເຮືອນດີໆ ແລ້ວກະແບບເຮົາຕ້ອງຖາງປ່າຖາງນັ້ນໃຫ້ມັນແປນອີກ ມັນຈັ່ງຊິຢູ່ໄດ້ເນາະ. ເພິ່ນຄືແນວນັ້ນ ໂອ້ ມັນຮົກແນ່ພີ່ນ້ອງເອີຍ. ແມ່ນ. ອີກຢ່າງກະຫຍ້າເຊິ່ງກະຍາວ ເຮົາຕ້ອງໄດ້ທຳຄວາມສະອາດກ່ອນຈັ່ງຊິຢູ່ໄດ້. ເພິ່ນຢູ່ບໍ່ດີແລ້ວບັດນີ້ເນາະ. ອັນເດ້ ອັນນີ້ເອີຍ ໄປ ໄປນຳບ່າວໄປ ໄປບໍ່? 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 ໄປ ອັນເດ້ ອັນເດ້ ໄປບໍ່? ໄປນຳບ່າວໄປ ໄປ. ຢ້ານດອກ. ເຊົາໄວໆ ເຊົາໄວໆ ດຽວມື້ອື່ນກໍເຊົາ ມື້ແລງກໍເຊົາເດີ. ໂອ້ຍ ເບິ່ງແມ່ໄດ໋. ທາງເບົາຍາ ແມ່ ໄດ້ ນອນມື້ຄືນນີ້ກໍບໍ່ໄດ້ຝັນບໍ່ໄດ້ຫຍັງບໍ່ຊະ? ບໍ່ໄດ້ຝັນເນາະ. ຕັ້ງແຕ່ແບບເພິ່ນຕິດຖ້ຳນີ້ ເຄີຍຝັນເຫັນເພິ່ນຈັກເທື່ອ? ເຫັນແຕ່ເທື່ອດຽວ. ເທື່ອດຽວ. ໂອ້ ຝັນເລີຍເນາະ. ເນາະ ຮ້ອງເພງບໍ່ເອີຍ? ສະໄລ. ຄົນກັບເພິ່ນບໍ່ໄດ້ມາງານແລ້ວບໍ່ບັດນີ້? ບໍ່ໄດ້ມານັ່ງມາຫຍັງເລີຍບໍ່? ມາ ມາຢູ່ບໍ່? ມີຄົນມາ. ໂອ້ ມາອີກມື້ແລງນີ້ກໍຄືຈົບບໍ່ບັດນີ້? ຄືວ່າມາ ກະອີງຕາມແບບໄປເຮືອນຫັ້ນ ເຂົາເຈົ້າກໍມາຕະຫຼອດ. ອໍ ເພິ່ນກໍມາອົບອຸ່ນຫັ້ນນະ ເວົ້າງ່າຍໆ ມາອຸ່ນມາຫຍັງ. ແມ່ນ ຢູ່ ຈົນວ່າແລ້ວອັນຈຸດເຄື່ອງຈຸດຫຍັງໃຫ້ເພິ່ນພຸ້ນແລ້ວບໍ່? ແມ່ນ. ເພາະວ່າມັນບໍ່ຄືກັນນະ ຄືທາງບ້ານເຮົານີ້ເນາະ ແບບ ໂດຍ ສົມມຸດວ່າເອົາຜີໄປຈູດວ່າຊັ້ນຊະ ພີ່ນ້ອງ ເອົາຜີໄປຈູດໄປຫຍັງແລ້ວກະຄົນກໍຊິບໍ່ຄ່ອຍມີແຫຼະ ມີແຕ່ພີ່ນ້ອງຕົວເອງຫັ້ນມາເນາະ ແບບແຂກຄົນອື່ນ ເຮືອນໃກ້ເຮືອນໄກຫັ້ນນະ ເພິ່ນກໍບໍ່ໄດ້ມາ. ຕອນຄົບກັນນະຍັງຫຼາຍຢູ່. ແມ່ນໆ ຄັນຍັງບໍ່ໄດ້ ເຮົາກໍຂັບຫັ້ນນະ ບັດນີ້ໄປສົ່ງມາ ບໍ່ມີແລ້ວບັດນີ້. ນົມແມ່ນຫຍັງຫະ ເພິ່ນກິນນົມຫຍັງເອີຍ? ຕູ້ເຢັນ. ນົມ ເຫຼັກຕູ້ເຢັນ. ເຫຼັກຕູ້ເຢັນ. ເຫຼັກຕາເຢັນ ເຂົາຂຽນໃສ່ ເຫຼັກຕາເຢັນບໍ່? ແມ່ນ. ຍັງຫຼາຍຢູ່ບໍ່ຊະ? ນົມລູກ ສາມກັບ. ສາມກັບ. ລູກສອງຄົນນີ້ນະ ຄືຜູ້ໃດ? ເຈົ້າຄືໃຜຫຍັງ? ຂ້ອຍບໍ່ຮູ້ເລີຍ ບໍ່ເຫັນໜ້າ. ພໍ່ລາວກໍແມ່ນແບບຢູ່ໃນຮູບຫັ້ນເລີຍ. ພໍ່ຊື່ຫຍັງກໍອັນ ຊື່ທ້າວເບ. ເບ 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 ເບ. ຜູ້ຊື່ລັບຊື່ຫຍັງຫະ ຜູ້ນັ້ນເນາະ. ໂດຍ ແມ່ນ. ຫຍັງເດ້ເຮີ້ຍ ບໍ່ແມ່ນຢາກນອນບໍ່ຈັກ. ເບ. ນັ້ນແຫຼະ ເດັກນ້ອຍເພິ່ນໄຂ້ບໍ່ສະບາຍນີ້. ເປັນເບິ່ງ ເປັນໄດ້ແຊ ເລື່ອງເຮືອນເລື່ອງຊານເລື່ອງຫຍັງ ເພິ່ນຖາມແລ້ວບໍ່? ອີ່ແມ່ຖາມແລ້ວ. ໂດຍ ອີ່ແມ່ລົມແລ້ວ. ເພິ່ນວ່າແນວໃດນີ້ຊະ? ເພິ່ນກໍໃຫ້ ເລື່ອງດິນເນາະ ເລື່ອງດິນທີ່ວ່າສົມມຸດວ່າເຮົາຊິປຸກ ແປງເຮືອນແປງຊານໃໝ່ວ່າຊັ້ນຊະ ວ່າເພິ່ນຊິໃຫ້ເຮັດໃຫ້ຫຍັງບໍ່ເນາະ ຄືທາງແມ່ໄປຖາມແລ້ວເພິ່ນກໍອະນຸຍາດບໍ່? ໂອເຄ ໂອເຄ ຊະພີ່ນ້ອງເອີຍ ເພິ່ນໄປຖາມທາງໃຜ ທາງອາວບໍ່? ແມ່ນ ເປັນພໍ່ອາວ. ອໍ ອ້າຍແທ້ເຮີ້ຍອັນນີ້ ຢ້ານວ່າເຮັດແລ້ວ ແລ້ວກໍນຳຫຼັງມາຊິຍາກ ບໍ່ມີ ບໍ່ ເຂົາເຈົ້າໃຫ້ ອະນຸຍາດ ໂອເຄ ວ່າເພິ່ນອະນຸຍາດດີນຳ ໄດ້ພັນເຮັດແລ້ວກໍ ເຈັບ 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 ບໍ່ດີ ນະ ບັດແລ້ວ ກໍມີເດັກຄົນໜຶ່ງເນາະ ຕີ ມັນເປັນດິນຊື່ຕົງນະ. ກໍຖາມຫັ້ນແຫຼະ ແມ່ນ ຖາມລະອຽດ ສົມມຸດວ່າຢ້ານມັນມີບັນຫາມານຳຫຼັງແລ້ວມັນຊິຍາກຫັ້ນນະ. ແມ່ນ ກໍຕ້ອງຖາມຄັກໆ. ເອົານຳເດັກນ້ອຍ. ອໍ ເອົາຄ່າທີ່ດິນຄ່າຫຍັງເຮົາບໍ່? ອໍ ແຕ່ກໍໃຫ້ເພິ່ນຮຽບຮ້ອຍ. ຍັງຄາວຽກຕົວນີ້ເດ້. ອໍ ຍັງບໍ່ໄດ້ໃຫ້ ແຕ່ວ່າເພິ່ນເວົ້າວ່າໃຫ້ຄ່າທີ່ແລ້ວ ແຕ່ຍັງຊິໃຫ້ບໍ່ ຄືວ່າເພິ່ນເວົ້າມາ? ໂອ້ຍ ຊັນເດກໍສໍເນາະ. ຊັນເດ. ໄປ ສະພາເພິ່ນໄປເລາະກ່ອນກໍໄດ້ ພາເພິ່ນໄປພັກຜ່ອນຊະ ເພິ່ນສໍພີ່ນ້ອງເນາະ. ໄປ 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 ຊັນເດ. ຄືວ່າທາງນີ້ເພິ່ນກະບຸກງານແຫຼະພີ່ນ້ອງເອີຍເນາະ. ໂດຍ ໃຈ. ໄດ້ ຄືວ່າງານຫຍັງແລ້ວແຫຼະເນາະ. ໄປຊະ ບ່າວແກ້ວ. ຮະ? ບ່າວຕຽງເພິ່ນຍັງຢູ່ເຮືອນສາວປິ້ນຢູ່ ແຕ່ວ່າທາງເບິ່ງບາງເທື່ອ ຄັນວ່າມັນບໍ່ເດິກກໍເພິ່ນຊິມາຢູ່. ເຈົ້າ ເຈົ້າ ມີໂອກາດມີເວລາປັ້ນເຂົ້ານຳບໍ່? ໂອ້ ດຽວຊິຖາມທາງອ້າຍເພິ່ນກ່ອນວ່າເພິ່ນຈະຂຶ້ນມາບໍ່? ໄດ້ຊິບອກ. ໂດຍ ໂດຍ ພໍ່ ໂດຍ ຂອບໃຈຄືກັນ. ອາຍຸໝັ້ນຂວັນຍືນເດີລູກຫຼານ. ໂດຍ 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 ດຽວຊິລົງໄປບອກອ້າຍເພິ່ນກ່ອນ ຢ້ານວ່າເພິ່ນ ໂດຍ ແມ່ເຂົານະ ຜູ້ນີ້ນະ ແຕ່ຜູ້ນີ້ໄດ້ອອກມາແລ້ວ. ລູກຂອງເຂົາຫັ້ນແຫຼະ ລູກຂອງພໍ່. ໂອ້ ລູກເຈົ້າກໍຕິດບໍ່? ໂອ້ ອັນນີ້ບໍ່ພໍ່ ອັນ ແມ່ນໆ ອໍ ເຈົ້າ ເຈົ້າ. ອັນນີ້ນີ້ ນີ້ ຍົກນີ້ລົດກັນແມ່ ມຶງ ເຂົາສະພາບໄປຍົກຈອກເບຍ ກຸຍຈອກເບຍແນ່ ບໍ່ໄດ້ເຂົ້າປະເທດໄທ. ພໍ່ອັນທ້າວມືດອັນນີ້ເນາະ ທ້າວມືດອັນນີ້ ທີ່ວ່າຕິດໜຶ່ງໃນເຈັດຫັ້ນ ພີ່ນ້ອງເອີຍ. ທີ່ວ່າເພິ່ນໄປບວດ ໃນປັດຈຸບັນນີ້ເນາະ ດຽວນີ້ເພິ່ນໄປບວດແລ້ວ ພໍ່ກໍດີອົກດີໃຈທີ່ສຸດ. ຂອບຄຸນທາງ ໂອ້ ດີໃຈບໍ່ລູກວ່າ? ດີໃຈທີ່ສຸດ ຫາຫຍັງປຽບບໍ່ໄດ້. ຖືວ່າ ໂອ້ ໝົດແລ້ວ. ຢູ່ນຳຕາທອງມັນບິນ ໄທໄປສັດອີກ. ກໍດີແລ້ວເນາະ ຈັກໜ່ອຍເຮົາກໍ ລູກເຮົາກໍໄດ້ອອກມາວ່າຊັ້ນຊະ. ເບົາ ດຽວກໍຈັບ ມັນເປັນເຕັມ. ເພິ່ນໄປບວດຈັກມື້? ບວດແບບໃດ? 3-4 ມື້ນີ້ແຫຼະ. ແບບວ່າເພິ່ນນັ້ນຊິໄປບວດຫາປະມານຈັກມື້? ເຂົາບວດເລີຍບໍ່? ເຂົາຈະວ່າ 3 ພັນສາ ຈັກເພິ່ນຊິໄດ້ຫຼືບໍ່? 3 ພັນສາ. ລູກຊາຍເຮົາຈະໄດ້ຫຼືບໍ່ຫັ້ນ? ເພິ່ນເວົ້າວ່າຄືເປົ້າໝາຍໃຫ້ຊິບວດໃຫ້ໄດ້ 3 ພັນສາ. ເຈົ້າ. ໂອ້ 3 ພັນສາ ຈະໄດ້ຫຼືບໍ່ໄດ້ບໍ່? ແຜນເຂົາ 3 ພັນສານີ້ 3 ປີແລ້ວ. 3 ປີເລີຍ. ຊິໄດ້ບໍ່ຫຼືບໍ່ໄດ້? ຈັ່ງຫັ້ນແຫຼະ ວ່າໄດ້ຫຼືບໍ່ນະ. ບາງເທື່ອກໍຈະສອງສາມອາທິດກໍຈະມາແລ້ວ. ບາງເທື່ອກໍຄືໝໍດູນີ້ 3 ພັນສາລະ 3 ເດືອນ. ແມ່ນ 3 ເດືອນ. ຄືຊິເວົ້າແນວນັ້ນແຫຼະເນາະ. ແຕ່ບາງເທື່ອ 3 ພັນສານີ້ມັນ 3 ເດືອນຫຼືບໍ່? ໝໍດູ ຜ້າກັບດອກເຫຼົ້າ. ພໍດີ ດອກເຫຼົ້າໝູ່ປີ ເກັບກຳ ເປັນປີ 3 ປີ ສາມດອກເຫຼົ້າ. ເບິ່ງຖາມຄວາມຮູ້ສຶກກ່ອນ ເປັນໃດມື້ ຄວາມຮູ້ສຶກມື້ທີ່ວ່າຮູ້ວ່າລູກຕົວເອງຕິດຖ້ຳມື້ນັ້ນນະ? ຫຼັງຈາກອອກມາ ບໍ່ ຫຼັງຈາກມື້ທຳອິດເລີຍທີ່ວ່າລູກຊາຍ ຮູ້ວ່າລູກຊາຍຕິດຖ້ຳ ຄວາມຮູ້ສຶກຄືເປັນພໍ່. ລູກຊາຍຕິດຖ້ຳມື້ທຳອິດອັນນັ້ນ ວັນທີ ລ້ານຫ້າ ຕື້ຫ້າ 20 ບໍ່? ເອົາ ວັນທີ 20 19 ນີ້ແຫຼະ. ໃນເມື່ອຈາກຖ້ຳຫັ້ນມາ ແຕ່ວ່າ ມື້ຫ້າລະແສນຫ້າ ຕື້ຫ້າລະລ້ານຫ້າ ແທ້ທີ່ສຸດ. ໃຫ້ລາວຕອນກະຢັດຖ້ຳ ລາວໄທກັບມາ ໂດຍ ສູ່ ຫຼັງຈາກຖ້ຳນັ້ນນີ້ ໂດຍ ລາວຕຸ້ຍເນາະ. ອອກມາຈາກຖ້ຳຫັ້ນກໍ ພໍ່ກໍຄິດວ່າ ໂອ້ຍເນາະ ເຂົາກໍເອີ້ນພໍ່ມາເດ້. ພໍ່ມານັ່ງຢັນລົມພໍ່ຫັ້ນແຫຼະ. ອັນຈວນເກັ່ງກາດຫັ້ນແຫຼະ. ໂດຍ ອາຈານເຂົາ ອາຈານເກັ່ງກາດ. ເຈົ້າ ເຈົ້າ ອາຈານເກັ່ງກາດ. ໂອ້ຍ ພໍ່ຈຶ່ງຄິດວ່າດຽວນີ້ນີ້ ອາຈານເກັ່ງກາດນີ້ຄິດກັບມັນ ພູຜາຫັ້ນ. ຕື້ຫ້າລ້ານຫ້າ. ໂອ້ຍ ຄືມັນ ຄືລ້ານຊ່ວງ ເຊື້ອສາຍຕະກີ້ມາບໍ່? ມາຮັກມາແພງ ຕື້ຫ້າ ຊຸມນີ້ 400-500 ລ້ານນີ້ນະ. ແຕ່ວ່າພໍ່ຈຶ່ງຄິດວ່າຂ່າວໆອອກມາ ໂອ້ ພໍ່ດີໃຈທີ່ສຸດເລີຍ. ໂອເຄ ໂອເຄເນາະ. ດີແລ້ວເນາະ. ດີໃຈທີ່ສຸດ. ໂດຍ ໂດຍ ເອົາ ຍິນດີນຳເຮົາກະເນາະ. ມື້ນີ້ມາຫຼິ້ນບໍ່? ເຄັ່ງບິນນັ້ນນີ້. ໂອເຄ ໂອເຄ ສະໃຫ້ພໍ່ເພິ່ນ. ມື້ເວັນນີ້ເຈົ້າກໍມາຢູ່ບໍ່ພໍ່? ອັນ 35,000. ຕອນເວັນນີ້ເຈົ້າກໍມາບໍ່? ບໍ່ ລາວບໍ່ໄດ້ມາ. ລາວກໍມາ ໄປໄລ່ງົວ ໄປໄລ່ງົວ. ໂອ້ ໄປໄລ່ງົວຢູ່ສວນ. ໂອເຄ ໂດຍ ໂດຍ. ເພິ່ນກໍບອກວ່າຈະໄປອາຢູ່ນີ້ແຫຼະ ໃຫ້ສົ່ງໃຫ້ເບິດ ແຕ່ພໍ່ເດັກນ້ອຍວ່າ ໂອ້ຍ ງົວເຂົາໃຫ້ແລ້ວພໍ່ເອີຍ ພໍ່ກໍໄປແປງຫົວຫັ້ນນະ. ວ່າລາວ ໂອເຄ ໂອເຄ ເອົາ ໃຫ້ພໍ່ເພິ່ນກິນເຂົ້າກິນນ້ຳຕໍ່ຊະເດີ. ໂດຍ ດຽວເຮົາລົງໄປພຸ້ນກ່ອນ ແລ້ວຊິຂຶ້ນມາໃໝ່. ໂດຍ ໂອເຄ ພໍ່ຢູ່ດີມີແຮງເດີ. ເດີ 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 ໂດຍ ໄປ ພີ່ນ້ອງເອີຍ. ເປັນໃດລະມາ ໂອເຄ ໂອເຄ ນີ້ກະເພິ່ນມາບໍ່ລະ ມັນເດິກແດ່ແຫຼະ ບາງເທື່ອມື້ອື່ນພຸ້ນແຫຼະ ຈຶ່ງວ່າກັນ ຂະໜາດນັ້ນກະເດີ. ໂດຍ ໂດຍ ຂອບໃຈຫຼາຍໆ. ໄປຊະພີ່ນ້ອງເນາະ ມີແຕ່ວ່າສຳລັບຄລິບນີ້ກະພາມາຫາທາງສາວພອນເພິ່ນພີ່ນ້ອງເນາະ. ຫຼັງຈາກທີ່ວ່າເພິ່ນເອົາໝໍມາເຍົາ ຄືວ່າເຮັດບຸນໃຫ້ທາງຜົວແລ້ວພີ່ນ້ອງເນາະ ເພິ່ນວ່າອີກປະມານ 3 ມື້ພີ່ນ້ອງເອີຍ ນັບແຕ່ມື້ນີ້ໄປອີກປະມານ 3 ມື້ ເພິ່ນຈະເຮັດພິທີ ເຮັດພິທີ ທຳພິທີແບບວ່າໄປເອົາເສື້ອຜ້າໄປຈູດໄປຫຍັງຫັ້ນນະພີ່ນ້ອງເນາະ ໄປເຜົາໃຫ້ທາງຜົວເພິ່ນພີ່ນ້ອງເນາະ. ປະມານນັ້ນພີ່ນ້ອງເອີຍ. ເອົາ ໂອເຄຊະພີ່ນ້ອງ ສຳລັບຄລິບນີ້ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງພັດໄຊໂດຍຕະຫຼອດມາ. ໄປໆ ພີ່ນ້ອງເອີຍ ດຽວຈັ່ງວ່າກັນໃໝ່. ໄປແລ້ວ ສະບາຍດີ.